ໃນວັນທີ 26 ມີນາ 2026 ຄະນະໂຄສະນາໂຮມສູນກາງພັກໄດ້ຈັດພິທີປະກາດການຍົກຍ້າຍ ແລະ ແຕ່ງຕັ້ງພະນັກງານການນຳຂັ້ນສູງ ພາຍໃຕ້ການເປັນປະທານຂອງສະຫາຍ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ເລຂາຄະນະບໍລິຫານງານພັກ, ຫົວໜ້າຄະນະໂຄສະນາໂຮມສູນກາງພັກ, ປະທານສະພາທິດສະດີສູນກາງພັກ. ໃນພິທີ, ຜູ້ຕາງໜ້າຄະນະຈັດຕັ້ງສູນກາງພັກໄດ້ຜ່ານຄຳສັ່ງວ່າດ້ວຍການຍົກຍ້າຍພະນັກງານການນຳຂັ້ນສູງໄປຮັບໜ້າທີ່ໃໝ່ ເລກທີ 24/ກມສພ ລົງວັນທີ 11 ມີນາ 2026. ກົມການເມືອງສູນກາງພັກອອກຄຳສັ່ງຍົກຍ້າຍສະຫາຍ ລາວປາວຊົງ ນະວົງໄຊ ກຳມະການສູນກາງພັກ, ຮອງເລຂາຄະນະບໍລິຫານງານພັກ, ຮອງຫົວໜ້າຄະນະໂຄສະນາໂຮມສູນກາງພັກ ໄປຮັບໜ້າທີ່ໃໝ່ຢູ່ສູນກາງແນວລາວສ້າງຊາດ. ຄຳສັ່ງວ່າດ້ວຍການຍົກຍ້າຍພະນັກງານການນຳຂັ້ນສູງໄປຮັບໜ້າທີ່ໃໝ່ ເລກທີ 07/ຄລສພ ລົງວັນທີ 24 ມີນາ 2026. ຄະນະເລຂາທິການສູນກາງພັກອອກຄຳສັ່ງຍົກຍ້າຍສະຫາຍ ນາງ ວິລະວອນ ພັນທະວົງ ກຳມະການປະຈຳພັກ, ຮອງຫົວໜ້າຄະນະໂຄສະນາໂຮມສູນກາງພັກ ໄປຮັບໜ້າທີ່ໃໝ່ຢູ່ສະພາແຫ່ງຊາດ. ມະຕິຕົກລົງວ່າດ້ວຍການແຕ່ງຕັ້ງຮອງເລຂາຄະນະບໍລິຫານງານສູນກາງພັກ, ຮອງຫົວໜ້າຄະນະໂຄສະນາໂຮມສູນກາງພັກ ເລກທີ 34/ກມສພ ລົງວັນທີ 11 ມີນາ 2026. ກົມການເມືອງສູນກາງພັກຕົກລົງແຕ່ງຕັ້ງສະຫາຍ ວັນສີ ກວາງມົວ ກຳມະການສູນກາງພັກ ເປັນຮອງເລຂາຄະນະບໍລິຫານງານພັກ, ຮອງຫົວໜ້າຄະນະໂຄສະນາໂຮມສູນກາງພັກ. ໃນພິທີທີ່ມີຄວາມໝາຍສຳຄັນນີ້, ສະຫາຍ ຄຳພັນ ເຜີຍຍະວົງ ໄດ້ໃຫ້ກຽດໂອ້ລົມ, ເຊິ່ງໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານໃນໄລຍະຜ່ານມາຂອງບັນດາສະຫາຍທີ່ຖືກຍົກຍ້າຍໄປຮັບໜ້າທີ່ໃໝ່, ເຊິ່ງຕະຫຼອດໄລຍະທີ່ຜ່ານມາ, ບັນດາສະຫາຍໄດ້ອຸທິດເຫື່ອແຮງ, ສະຕິປັນຍາ, ກໍ່ສ້າງ, ບຳລຸງຖັນແຖວພະນັກງານໃນຂົງເຂດຄວາມຮັບຜິດຊອບຂອງຕົນ, ຊີ້ນຳຢ່າງເຂັ້ມແຂງ, ຮອບດ້ານ ແລະ ຍາດໄດ້ຜົນສຳເລັດຫຼາຍດ້ານໃນວຽກງານໂຄສະນາໂຮມແຕ່ລະໄລຍະ. ຂໍໃຫ້ບັນດາສະຫາຍຈົ່ງເພີ່ມຄວາມທະວີຄວາມສາມັກຄີພາຍໃນ, ສືບຕໍ່ຕັ້ງໜ້າໃນການປະຕິບັດໜ້າທີ່ວຽກງານການເມືອງທີ່ການຈັດຕັ້ງມອບໝາຍໃຫ້ສຳເລັດ. ແລະ ໃນໂອກາດດຽວກັນ, ສະຫາຍ ຄຳພັນ ເຜີຍຍະວົງ ຍັງໄດ້ກ່າວຕໍ່ສະຫາຍທີ່ຖືກແຕ່ງຕັ້ງມາຮັບໜ້າທີ່ຢູ່ໂຄສະນາໂຮມສູນກາງພັກ ຈົ່ງສືບຕໍ່ເອົາໃຈໃສ່ການປະຕິບັດວຽກງານຢ່າງເປັນເຈົ້າການ ແລະ ຫວັງຢ່າງຍິ່ງວ່າ ບັນດາສະຫາຍສະມາຊິກພັກ, ພະນັກງານ, ລັດຖະກອນ, ທຸກໆສະຫາຍ ຈະສະໜັບສະໜູນ, ອຳນວຍຄວາມສະດວກ ແລະ ໃຫ້ການຮ່ວມມືໃນການເຮັດວຽກງານທີ່ຂັ້ນເທິງມອບໝາຍຢ່າງຈົບງາມ.